ຊ່ວງພຸ້ນ. ສະບາຍດີ ຝັນຫຍັງມື້ຄືນນີ້? ຝັນແລ້ວຫາກລືມແລ້ວ. ອ້າວ ເອົາແລ້ວ. ຢ້ານວ່າຊັ້ນດອກເນາະ ນອນທີ່ໃໝ່ມັນຕ້ອງມີເລກເດັດເນາະ ເນາະ. ນ້ອງຕຸກເດ້ ແມ່ບໍ່ໄດ້ບອກເລກບໍ່ ອັນວ່າຝັນມື້ຄືນນີ້? ຕຸກວ່າແນວໃດ? ຝັນເຫັນແມ່ບໍ່? ແມ່ ຝັນເຫັນແມ່ວ່າແນວໃດກໍ? ຝັນເຫັນແມ່ມາຫຍອກຫຼານ ຫຼານໄຫ້. ເພິ່ນມາຖາມວ່າແນວໃດ? ເປັນໃດຄືໄດ້ມາຢູ່ພີ້ວ່າຊັ້ນ. ໂອ້ ໂອ້ ໂຍ ດຶກດື່ນທ່ຽງຄືນຍັງຫອບມາຫັ້ນນະ. ໂອ້ຍ ມື້ຄືນນີ້ບໍ່ໄດ້ນອນຄືນເທື່ອ. ພີ່ນ້ອງເອີຍເນາະ ເປີດພາບເປີດຄລິບມາ ຢູ່ໜ້າບ້ານໜ້າເຮືອນໜຸ່ມໂອຍ. ເທີພຸ້ນກີ້ນີ້ກໍເຂົ້າມາເລາະເບິ່ງແລ້ວພີ່ນ້ອງເອີຍ ເພິ່ນຍັງຄຸຍສາຍເພິ່ນກີ້ນີ້. ຕອນນີ້ເຫັນເພິ່ນຫຍອກຫຼານ ລູກນ້ອງຕຸກ. ທັກທາຍສະບາຍດີເດີພີ່ນ້ອງເດີເນາະ. ມື້ນັ້ນກະພາກັນເຮັດກະຕ໊ອບແຂ່ງຝົນ ມື້ນັ້ນກໍໄດ້ ຢ້ານຝົນຟາດລົງມານີ້ກໍປານນັ້ນວ່າຊັ້ນ. ເຮັດແລ້ວ ແລ້ວກໍມາຢູ່ນີ້ເລີຍບໍ່ ອັນໜຸ່ມໂອຍມື້ນະ? ໂດຍ ສະບາຍດີ. ສະບາຍດີ. ຫ້ວຍ ບໍ່ໄດ້ມາສອງມື້ ໄດ້ລູກນ້ອຍແລ້ວບາດນີ້. ຫຼານ. ເອີ ຫຼານບໍ່? ໂອ້ຍ ລູກບໍ່? ລູກນ້ອງຕຸກ ພີ່ນ້ອງເອີຍເນາະ. ໂດຍ. ແມ່ເພິ່ນເຮັດຫຍັງ? ເຂົາຄິດຈະຮອດນີ້ ນະ. ຝົນຊິຕົກອີກແລ້ວໄດ໋ ຝົນນີ້. ໂອ້ ມັນຊິຕົກມາອີກແລ້ວນີ້. ຕັ້ງແຕ່ເຮັດກະຕ໊ອບນັ້ນບໍ່ໄດ້ຕົກມາອີກບໍ່? ເອີ ກະຕ໊ອບນີ້ ສອງເທື່ອແລ້ວ. ສອງເທື່ອຕົກແລ້ວ. ປຽກ ຫຼືວ່າບໍ່ໄດ້ປຽກບໍ່? ບໍ່ໄດ້ປຽກປານໃດ. ໂອ້ ຊື້ອັນ ກໍບໍ່ລົບຫຼືບໍ່ປຽກອະ ຊື້ອັນຜ້າຕັງນີ້ມາເສີມອີກເນາະ. ໂດຍ ເນື້ອໂປໂລແຟດເນາະ. ໂອ້ ຢ້ານບໍ່ລອດອີກຢູ່ເດ້ພີ່ນ້ອງເອີຍ. ເບິ່ງ ມື້ນີ້ນະ ເບິ່ງເປີເຊັນຝົນນີ້ 70 ປາຍເປີເຊັນ. ຢ້ານບໍ່ລອດຢູ່ມື້ນີ້ ແມ່ນບໍ່ລອດ. ປາດໂທ້ ມາບັດນີ້ຜະລຶກແທ້ໜຸ່ມໂອຍ. ໄຟກຳລັງມາແຮງພີ່ນ້ອງເອີຍເນາະ. ຫາກະຕັ້ງເສົາ. ໂດຍ. ມີແຜນການວ່າຈັ່ງໃດຕໍ່ອີກນີ້? ຈັກເດ. ພໍຮູ້ຄ່າວໆແລ້ວບໍ່? ບໍ່ຮູ້ເລີຍ. ຍັງບໍ່ທັນໄດ້ຮູ້ຊ້ຳ. ແຕ່ວ່າຫຼັກໆເລີຍກໍຄື ມີທາງຜູ້ໃຫຍ່ເພິ່ນຊ່ອຍເລື່ອງເຮັດເຮືອນ ຕັ້ງເສົາໄວ້ຮຽບຮ້ອຍແລ້ວ. ໂດຍ. ແຕ່ວ່າເພິ່ນຊິດຳເນີນການຕໍ່ບໍ່ ຫຼືວ່າແນວໃດ ເຮົາກໍຍັງບໍ່ທັນໄດ້ຮູ້ເນາະ. ໂດຍ. ຊິມາຖາມເລື່ອງເລກເດ້ ເຮົາເຄີຍຄຸຍກັນໄວ້ຢູ່ ໄດ໋. ນອນເອົາເລກບໍ່? ເອີ ຫ້ວຍ ຝັນແນວໃດ? ຄືບໍ່ຖາມອັນນັ້ນ ນ້ອງຕຸກແດ່ ມື້ກີ້ນີ້ແມ່ລາວມາ ບໍ່ໄດ້ຖາມເລີຍ ທ່ວງພຸ້ນ. ສະບາຍດີ. ຝັນຫຍັງມື້ຄືນນີ້? ຝັນແລ້ວຫາກລືມແລ້ວ. ອ້າວ ເອົາແລ້ວ. ຢ້ານວ່າຊັ້ນດອກເນາະ ນອນທີ່ໃໝ່ມັນຕ້ອງມີເລກເດັດເນາະ ເນາະ. ນ້ອງຕຸກເດ້ ແມ່ບໍ່ໄດ້ບອກເລກບໍ່ ອັນວ່າຝັນມື້ຄືນນີ້? ຕຸກວ່າແນວໃດ? ຝັນເຫັນແມ່ບໍ່? ເອີ ແມ່. ຝັນເຫັນແມ່ວ່າແນວໃດກໍ? ຝັນເຫັນແມ່ມາຫຍອກຫຼານ ຫຼານໄຫ້. ເພິ່ນມາຖາມວ່າແນວໃດ? ເປັນໃດຄືໄດ້ມາຢູ່ພີ້ວ່າຊັ້ນ. ໂອ້ ໂອ້ ໂຍ ດຶກດື່ນທ່ຽງຄືນຍັງຫອບມາຫັ້ນນະ. ໂອ້ຍ ມື້ຄືນນີ້ບໍ່ໄດ້ນອນຄືນເທື່ອ ຫຼານນ້ອຍໄຫ້. ແມ່ນ ໄຫ້ຕິ. ນ້ອງໂອເປັນແນວໃດ? ຝົນຕົກບໍ່ມື້ຄືນນີ້? ແຮງບໍ່? ແຮງຫັ້ນແຫຼະ. ໄດ້ນອນຢູ່ບໍ່? ນອນ ນອນຫົວແລງ ຝົນຕົກບໍ່ຮູ້ເມື່ອ ເມື່ອມາປຽກເລີຍ. ປຽກເບິດຕິ. ປຽກເຄິ່ງໜຶ່ງເລີຍ. ວ່າແລ້ວກໍແບບ ຄຳວ່າມັນເປັນບວກເປັນໜອງກໍນ້ຳຖ້ວມ ນ້ຳຖ້ວມຫົວດັງກໍໄດ້ຈຶ່ງຕື່ນເລີຍ. ເອີ ພຸ້ນແຫຼະ. ເອີ ນ້ຳຖ້ວມຫົວດັງກໍໄດ້ຈຶ່ງຕື່ນເບິ່ງຄັກແລ້ວ. ເອີ ນອນຫຼັບຄັກແດ່ ຝົນຕົກຈັກໆ ຝົນຕົກຈັກໆ ແລະຍ່ຽວພໍ່ມາ ເອີ້ນກໍບໍ່ຕື່ນ ກໍຢ້ານ. ໂອ້ ຄັນໄດ້ນອນດຶກເລີຍເພິ່ນນີ້ເນາະ ຄັນໄດ້ນອນນີ້ເຈັບຄັກປານຫຍັງເລີຍເນາະ. ແຕ່ວ່າຊ່າງເພິ່ນເປັນຈັ່ງໃດກໍມື້ນີ້? ບໍ່ໄດ້ມາ ບໍ່ມີໄມ້. ອໍ ແຕ່ວ່າເລື່ອງໄມ້ນີ້ເປັນຈັ່ງໃດ? ເລື່ອງໄມ້ນີ້ງົບລະມີແລ້ວບໍ່? ບໍ່ມີ. ບໍ່ມີບໍ່? ໂດຍ. ໂອ້ ເລື່ອງງົບເລື່ອງໄມ້ນີ້ບໍ່ມີ ພີ່ນ້ອງເອີຍ ສະເພາະຊ່າງເພິ່ນຈັ່ງບໍ່ໄດ້ມາເນາະ. ລະວັງເດີ ຕຳຫົວ ນ້ຳແສບຕຳຫົວຫຼານເດ້ເຮີ້ຍເນາະ. ເຮົາຜູ້ໃຫຍ່ກວ່າເດ້. ເອີ ຢູ່ນຳລຸງບັດບໍ່ໄຫ້ເນາະ. ເອີ ຢູ່ນຳລຸງຕຸກບັດໄຫ້ເວີຍ. ເອີ ມັນຢູ່ ເຫັນຂ້ອຍມັນຍິ້ມບໍ່ໄດ້. ອັນນີ້ໄດ໋ ເຈົ້າຫຍອກຫຼານເປັນບໍ່ເນາະ? ຈັກແຫຼະ ຈັກແຫຼະຕິ. ຊ້ອມໄວ້ນຳເອີຍ. ຊ້ອມໄວ້ ຊ້ອມໄວ້. ຂ້ອຍບໍ່ຊ້ອມງ່າຍດອກວ່າຊັ້ນ. ແມ່ມັນຍັງບໍ່ມີວ່າຊັ້ນ ນ້ອງໂອວ່າ. ຝຶກໄວ້ບໍ່? ຝຶກໄວ້ຕິ. ຄືພໍ່ຈ້ອຍນະໄປທາງໃດກໍ ໄປນຳບ່າວລາວບໍ່ ຫຼືວ່າຈັ່ງໃດ? ແລ້ວວ່າໄປຫາງານຫຍັງກໍ? ໝໍນ້ອງຕຸກ ໄປຫາງານຢູ່ແຖວໃດ? ບໍ່ຕຸກຮູ້ ບໍ່ຕຸກ. ແກ້ງແຮດ ແຖວແກ້ງແຮດ ຜູ້ວ່າງານນະ. ປາ ຈົ່ງໄລ່ກິນກວ່າ. ຢູ່ກັນສາມຄົນນີ້ພີ່ນ້ອງເອີຍ ບາດນີ້ກໍໄດ້ໄປຄົນລະທິດຄົນລະທາງ ກັບທາງແມ່ມຸດນຳແດ່ ນ້ອງແຕ ເຂົາເຈົ້າໄປໝົດແລ້ວເດ້. ວັນນີ້ ສາມຄົນນີ້ແຫຼະ ສາມຄົນເຂົາເລາະບາດນີ້ເນາະ. ເບິ່ງໄປພີ່ນ້ອງເອີຍ ໄປຫາເບິ່ງງານວ່າຊັ້ນຕິ. ລຸ້ນກັນວ່າຊິໄດ້ງານບໍ່ ຫຼືວ່າແນວໃດ. ໄຄຢູ່ດອກ ມື້ນີ້ມັນເຢັນຢູ່ດອກມື້ນີ້ເນາະ. ຢູ່ກະຕ໊ອບກໍຍັງເຢັນນະມື້ນີ້ ເບິ່ງຄັກແລ້ວ ເຢັນຊິໄດ້ຢູ່ນີ້ເບິດມື້ ຈັ່ງໃດມັນໂລ່ງເນາະ. ມັນໂລ່ງເນາະ ໄດ້ຢູ່ນີ້ຢູ່ດອກ. ແຕ່ວ່າຢ້ານຝົນຕົກອີກຢູ່ນີ້ ເຫັນບໍ່ ຄືເຂົາຝົນມາແບບນີ້ ມືດມາເລີຍເດ້. ໂອ້ ດິນລາວນີ້ຄາດເຊືອກທາງນີ້ເນາະ. ອ້ອມໆ ສະແດງວ່າຄືຊ່າງກໍຊິບໍ່ທັນມານີ້ ຄືງົບເນາະ ແມ່ນບໍ່? ແຕ່ເຫັນທາງອ້າຍລາວ ລາວຢູ່ຕະຫຼາດພຸ້ນເດ້ນະ ຢູ່ຕະຫຼາດພຸ້ນ. ເວົ້າງ່າຍໆຄືໂຈະຢຸດໄວ້ກ່ອນເນາະ. ໂຈະໄວ້ກ່ອນ ເລື່ອງນີ້ ຖືວ່າຕັ້ງເສົາຕັ້ງຫຍັງຂຶ້ນໄປເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ບັດນີ້ມີເສົາຕໍ່ອີກບໍ່ນີ້? ເປັນເຮືອນສອງຊັ້ນໄດ໋ເນາະ ນ້ອງເນາະ ແມ່ນບໍ່? ເຮືອນສອງຊັ້ນ. ເຮືອນສອງຊັ້ນ ເປັນເຮືອນເສົາຕໍ່. ໂອ້ ເດີ ຄັກປານຫຍັງ. ກິນເນາະ. ບາແດງນີ້ພໍ່ມາບໍ່? ບາແດງມາຄືເກົ່າ ມານອນພີ້ເນາະ. ໂດຍ ມານອນພີ້. ຄືວ່າລະຢູ່ພຸ້ນມັນບໍ່ມີແນວເຮັດ ຄືວ່າແນ່ແຫຼະ. ຢູ່ແຖວນີ້ມັນຖິ່ນເຮົານະ ມັນຮູ້ຈັກ ຈັກທາງໄປເນາະ ຈັກທາງໄປ. ໃຜຊື້ມານີ້ນະ ແຕ່ຕຸກ ບ່າວແສນ. ໂອ້ ບ່າວແສນເນາະ. ແຊບບໍ່? ໂອ້ຍ ແຊບບໍ່? ແຊບໄໝກັບຄົນ ຍັງ ອົດເອົາ. ອົດເອົາ ລາວຊິມາຫາ. ໃຜ? ບ່າວແສນ. ມາຫາລຸງບັດບໍ່ໃຫ້ເວີຍ ສະໝ້ອຍຢູ່ຕິ. ເພິ່ນຢູ່ນຳນ້ອງຕູ້ບັດ ອ້າ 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 ໂວ້ຍ. ຄັນດູຢອກຮອດຫົວພຸ້ນແລ້ວນີ້ນະ. ອັນນີ້ໄດ໋. ຕ່າງຢູ່ເດ້ເອີຍເນາະ. ຝົນພະນີ້ເນາະ ແມ່ນບໍ່? ມັນພະບໍ່ ຫຼືວ່າຄືວ່າປຽກບໍ່? ມັນຮົ່ວລົງມານີ້ນະ. ມັນຮົ່ວ ຮົ່ວຢູ່ບໍ່? ເອົາ ພະຍາງເນາະ ມັນຊຶມຫັ້ນແຫຼະເນາະ. ມັນຊຶມ ມືດມາເລີຍພີ່ນ້ອງ. ມືດທັບກັນບາດນີ້. ຜູ້ເມື່ອກໍວ່າແລ້ວ ປຽກແລ້ວແຕ່ເຄິ່ງໜຶ່ງ. ນອນຕໍ່ເລີຍ. ປຽກເລີຍ ນອນຕໍ່. ຄັນໄດ້ນອນນີ້ກໍນັ້ນໂລດໄດ໋ເນາະ. ງ່າຍນະຕິ. ຄັນໄດ້ນອນນີ້ ພາຍຸມັນຕົກ ແຕ່ມັນບໍ່ມີລົມ. ແຕ່ມີລົມແລ້ວນີ້ບໍ່ໄດ້ຢູ່ເດ້ນີ້ນະ ເຮັດເພີງໄປຢູ່ ແຕ່ວ່າ ຢູ່ບໍ່ໄດ້ເນາະ. ອົດເອົາ ສາມຊາເຮືອນໃໝ່ແລ້ວ. ມີແຕ່ວ່ານອນເອົາຝັນເລກເດັດກ່ອນ. ນ້ອງຕຸກກໍຝັນເອົາຄືກັນ ຊ່ອຍກັນແຫຼະເວາະ. ຊ່ອຍກັນຕິ. ຝັນເອົາເລກເດັດ ຊ່ອຍກັນຝັນເອົາເລກເດັດ. ເບິ່ງໄປ ເບິ່ງໄປ. ແມ່ນ. ເປັນໄງດອກມື້ນີ້ ຄືທາງອ້າຍລາວລາວມາຢູ່ວ່າມື້ນີ້ ຄືເຫັນລົດເຊົ້າລາວມາເນາະ ແມ່ນບໍ່? ມາແບບນີ້ ມາຖາມຂ່າວດີນະ ບອກເດ້ ທາງນ້ອງອັນນ່າ ໂອ້ ບັດອ້າຍລາວມາຖາມພັນ ບັດບອກລາວ ບັດອ້າຍບັດ ບໍ່ບອກຕິ ບໍ່ແຮງແລ້ວ. ເຂົາບໍ່ໄດ້ອອກເດ້. ເຂົາລືມອີ່ຫຼີເນາະ ລືມອີ່ຫຼີ. ນ້ອງຕຸກກໍຝັນແຕ່ເຫັນກັບແມ່ ຕື່ນຂຶ້ນມາມັນແຈ້ງແລ້ວເນາະ. ຮອບໜ້ານີ້ຕ້ອງຖາມເພິ່ນເດີນ້ອງຕຸກເດີ ຄັນວ່າລາວມາບອກ ຄັນວ່າລາວມາຢອກມາຫາອີກ. ຝັນ ເລກຫຍັງຊິອອກວ່າຊັ້ນ ຖາມທາງແມ່. ເບິດ ກໍເບິດແລ້ວ ກໍເບິດແລ້ວເນາະ. ເອີ ບໍ່ກິນເດ້ເນາະ ມັນກໍເບິດແລ້ວເວີຍ. ເອີ ເດັກນ້ອຍຫຼິ້ນນ້ຳລາຍ ເຈົ້າວ່າຝົນຊິຕົກ. ອັນນີ້ໄດ໋ ຮູ້ຈັກແຕ່ວ່າ ໄດ້ຍິນເຂົາເຈົ້າເວົ້າ ໄດ້ຍິນເຂົາເຈົ້າເວົ້າ. ແມ່ນບໍ່? ເອີ ຂະໜາດຄົນບໍ່ມີລູກເດ້ນີ້ ຍັງຈັກເດ້ນີ້ ເນາະ. ນ້ອງຕຸກຈັກຢູ່ບໍ່ລະ? ບໍ່ຈັກຫຍັງເລີຍນ້ອງຕຸກ ເອົາລູກຢ່າງດຽວ. ມາພີ້ບັດມີຄົນເອົາລູກເອົາຫຼານຊ່ອຍແດ່ ໂລດຢາກມາຕິເນາະ. ເອີ ຢູ່ ບັດຢູ່ພຸ້ນໄດ໋ ນີ້ໄດ໋ ຢູ່ແຕ່ກັບລູກນີ້ບໍ່ ນ້ອງຕຸກ? ລູກສອງຄົນບໍ່ມີຜູ້ປາກຜູ້ເວົ້າເລີຍເນາະ. ປູ່ກັບຍ່າກໍໄປເຮັດວຽກບໍ່? ໄປງານ ໄປງານ ເພິ່ນກໍມີງານເປັນຂອງເພິ່ນເດ້. ເອີ ເພິ່ນກໍມີງານຂອງເພິ່ນ ງານດອງ ແລ້ວກໍງານຂໍ ກໍບໍ່ໄດ້ອຶດຢູ່ບ້ານ. ເອົ້າ ເບິດບ້ານ ເບິດບ້ານເລີຍ ເບິດບ້ານເລີຍ. ຊ່າງວ່າແທ້ເນາະ ມັນກໍໄດ້ກິນຊີ້ນເດີແລ້ວແບບນີ້. ບໍ່ໄດ້ກິນດອກ. ຮະ ກິນແຕ່ເພິ່ນຫັ້ນແຫຼະເນາະ. ເອີ ກິນເນາະ ກິນແລ້ວກະມີຄວາມຄິດປ່ຽນບັດນີ້ ເບິ່ງໄປວ່າຊິເຮັດຈັ່ງໃດ. ມື້ນີ້ນະ ຖືວ່າງຽບເນາະ ມື້ນີ້ເນາະ. ງຽບແລ້ວ ງຽບ ເບິ່ງເດີ ຫຼາຍ ແຕ່ເກົ່າຫຼາຍຜູ້ຫຼາຍຄົນ ພີ່ນ້ອງເອີຍ ມາບັດນີ້ວ່າງຽບ. ສະໝ້ອຍແຈັດ ໂອ້ຍ ຍັງຊິມາຢູ່. ຫາວແລ້ວ ຫາວແລ້ວ. ນ້ອງແຕກໍວ່າໄປອັນຫຍັງ ໄປເຊັກບໍ່? ຮະ ໄປຫຍັງເພິ່ນເອີ້ນຫຍັງ? ໄປຊິໂນ ຄືວ່າຂ້ອຍຊິໄດ້ອຸ້ມຫຼານອີກແລ້ວວ່າຊັ້ນນ້ອງໂອເນາະ. ໂອ້ ແລ່ນສວນກັນຢູ່ແຫຼະນ້ອງໂອ ບໍ່ແຮງແຫຼະ ລູກຜູ້ນີ້ ລູກຜູ້ນີ້ນຳແດ່ແຫຼະເນາະ. ບໍ່ອຸ້ມດອກລູກອີແຕ. ເອົ້າ ເຈົ້າວ່າແທ້ບັດນີ້ ເປັນຈັ່ງໃດ? ໂອ້ຍ ຢ້ານແຕ່ ອີແຕບໍ່ຊ່ຳນີ້ເດ້ນີ້ ໂອ້ຍ ດົມແກ້ມປືດໆ ເດ້. ເບິ່ງວ່າແມ່ລາວໄດ້ຍິນ ເບິ່ງວ່າຊັ້ນ ຈະເວົ້ານາ ວ່າຊັ້ນເນາະ. ວ່າຊິບໍ່ອຸ້ມກໍໄດ້ອຸ້ມຄືເກົ່າຕິ ອຸ້ມຄືເກົ່າ. ໄປ ຢ່າໄປອຸ້ມຫຼານເນາະ. ເບິ່ງໄປ ເພິ່ນກຳລັງໄປອັນເອັກໂກເບິ່ງ ຫຍັງເພິ່ນເຊັກຊາວບໍ່? ເຊັກຫຍັງ? ເຊັກເບິ່ງ ເປີດເບິ່ງ ແຕ່ວ່າຍັງບໍ່ທັນໄດ້ຮູ້ດອກ ຫາກະລ່າມ ໃຊ້ຮອດເດືອນແລ້ວບໍ່? ເດືອນປາຍແລ້ວເນາະ. 3 ບໍ່? 3 ເດືອນແລ້ວ ນ້ອງບໍ່ຮູ້ເລີຍ. ຮະ ຈັກໜ້ອຍກະ ຍັງບໍ່ເປັນຮູບເປັນຮ່າງ ຍັງບໍ່ ຈັກໜ້ອຍກະ ໂອ້ ຈັກໜ້ອຍກະລຸງ ເອົາຊ່ອຍແດ່. ໂຍ ເດັກນ້ອຍ ເດັກນ້ອຍຕິດຊັບ ເດັກນ້ອຍຕິດຊັບ ເອົາຊ່ອຍແດ່. ໃຜມາຢູ່ນຳກໍຄືວ່າຮູ້ໄດ້ຕິ. ເອີ ເອີ ກໍບໍ່ເມື່ອຍແລ້ວ ນັ່ງໄປຊີ້ເນາະ. ເອົ້າ ນະ ໝໍແມ່ຢູ່ ຢ້ານພຸ້ມເພິ່ນໃຫ້ ເພິ່ນຍັງບໍ່ທັນຢາກນອນເນາະ ເພິ່ນຢາກນັ່ງ. ນັ້ນເດ້ ເອີ ເລີຍເດ້ ເວົ້າທັນໄດ້ສຸດຄວາມ. ໂອ້ຍ ຊິໄດ້ຊົນຢູ່ກະຕ໊ອບນ້ອງໂອຍເພິ່ນນີ້ແຫຼະ. ອໍ ໂຕ ເອົ້າ ເວົ້າບໍ່ທັນໄດ້ສຸດຄວາມ ຂຶ້ນບຶ້ນມາເລີຍພີ່ນ້ອງເອີຍ. ໄປໄດ້ເຮືອນນ້ອງໂອ ໃຫຍ່ບໍ່? ໃຫຍ່. ເອີ ເຮືອນຫຼັງໃຫຍ່. ຄືເຫັນນີ້ແຫຼະເນາະ. ໂອ້ ອ້າຍລາວເພິ່ນກໍມາແຈ້ງຫຼາຍຢ່າງຢູ່ມື້ຄືນນີ້ເນາະ. ຄ່າຊ່າງນີ້ກໍຍັງບໍ່ທັນພໍບໍ່ເນາະ? ຍັງບໍ່ທັນພໍ. ຍັງ. ຄ່າຊ່າງນີ້ ຄ່າຊ່າງຕັ້ງ 50,000. ຄ່າຊ່າງນັ້ນ 50,000. ໂອ້ ແລ້ວບໍ່ດັງເດ້ ປົກກະຕິແລ້ວ. ລ້າງອັນນັ້ນຂຶ້ນຢູ່ຕິ. ລ້າງຕີນຂຶ້ນຢູ່. ອຸປະກອນເຮົາຊື້ເອງ. ແຕ່ມັນກໍມີຫຼາຍຢ່າງຢູ່ດອກພີ່ນ້ອງເນາະ. ປ້າ ດຽວມັນຊິອອກມາເປັນຊົງແບບໃດເນາະ ເຮົາກໍລຸ້ນເບິ່ງ. ມາເບິ່ງ ຄິດເຫັນພາບແລ້ວບໍ່ໜຸ່ມໂອຍ? ໂອເຄ ໂອເຄ. ຊົງເຮືອນເຈົ້າຂອງຄິດເຫັນແລ້ວບໍ່? ຍັງຢູ່. ເພິ່ນເຮັດໃຫ້ຢູ່ແບບໃດກໍຢູ່ເນາະນ້ອງເນາະ. ໂດຍ. ຖືວ່າເຕີບໜຶ່ງ. ແບັດວ່າຈ່ອຍເບິດເລີຍ. ຂອງບໍ່ຈ່ອຍບໍ່ນີ້ນະ? ແມ່ນ. ເອີ ຂອງບໍ່ຈ່ອຍ ມີຂອງບໍ່ຈິດ ຂອງບໍ່ຈິດຕົວນີ້. ຖ່າຍໄວ້ໂລດເດີ ຈັກໜ້ອຍຖ່າຍຄລິບແລ້ວນີ້ກໍຊິເອົາໄປສາກປ້ານ້ອງໂອເດ້. ຈັກເປີເຊັນຂອງແບັດເຈົ້ານະ? ຈັກເປີເຊັນ? 3%. ໂອ້ໂຫ 3% ເຕັມຕາ. ແລ້ວກໍເອົາສາກຢູ່ໃສກໍ? ສາກໃນແຂວງ ກໍໄດ້ຢູ່ນະ. ວັນນີ້ກໍຍັງບໍ່ໄດ້ ວັນນີ້ ມັນມີແດດເນາະ. ແມ່ນ ມີແດດ. ເອົາສາກຊ່ຳໃດຊ່ຳໜຶ່ງເນາະ. ສາກກໍດິນໄດ້. ພໍດິນໄດ້ກ່ອນ ສາກພໍດິນໄດ້. ເຮັດໄດ້ສາກມັນມີໄຟຟ້າເນາະ. ເອົາ ສາກ ສາກກ່ອນເຖາະ. ມັນກໍພໍແລ້ວນະ ສາກເລີຍ. ເອົາ ສາກ ສາກຄຸຍກັນ. ເອົາແລ້ວໜຸ່ມໂອຍ ເບິດທີມງານເນາະ ມາອາໄສສາກໂຕດຽວນີ້ເດ້ ມັນກໍເລີຍ ບໍ່ເຊັນກໍບໍ່ໄດ້ມາຊັ້ນຈ້ະ. ບໍ່ເຊັນກໍມັນຈະເພ ເພແຫຼະເນາະ. ແມ່ນ ແລ້ວບໍ່ເຊັນກໍມາສ້າງແລ້ວ ຂອງບໍ່ຈິດອີກນີ້. ຂະໜາດບໍ່ເຊັນກໍບໍ່ຢູ່ ແລ້ວກໍຢາກນອກຄືກັນ. ອໍ ຊຸ່ມເຢັນພີ່ນ້ອງເອີຍເນາະ. ວ່າຊິບໍ່ມີນ້ຳໄຫຼອອກມາມັນຫຸ ນ້ຳໂຕ່ງບໍ່ແຮງເດ້ເນາະ. ເຢັນຄັກປານຫຍັງ ແຕ່ວ່າກາງຄືນເດ້ ກາງມຸ້ງກາງມ່ານຢູ່ບໍ່? ຍຸງເດ້ເນາະ. ໂອ້ ມັນຕົກຕາມຂີ້ເມກຊື່ໆ ໄລ່ທັງອ້ອມແລ້ວບາດນີ້. ໂອ້ຍ ພີ່ນ້ອງເອີຍ ສະເພາະນອນຈັ່ງປຽກເນາະ ເນາະ ນອນຈັ່ງປຽກ. ຕອນນີ້ກໍຢູ່ເດີພີ່ນ້ອງເດີເນາະ. ແຕ່ມັນຕົກຈ້າ ຈ້າ ຈ້າແຮງ ວັນນີ້ພໍແຮງເນາະ ພໍແຮງ. ຢູ່ໃນກະຕ໊ອບ ກະຕ໊ອບນ້ອງໂອ. ພຸ້ນ ທາງພຸ້ນມັນແຈ້ງຢູ່ທາງນັ້ນເນາະ ທາງບ້ານ. ມັນຕົກຢູ່ມື້ນີ້. ນີ້ແຫຼະພີ່ນ້ອງເອີຍເນາະ ແວະວຽນເຂົ້າມາກໍຖາມໄຖ່ຢ້ຽມຢາມ. ເວລາລາວມາວານນີ້ ລາວຢູ່ທາງວຽກ ຢູ່ທາງແກ້ງກອກ. ແຕ່ເພິ່ນຍັງຊິມາຢູ່ຊ່ວງແລງເນາະ. ເພິ່ນວ່າເພິ່ນມາ ຊ່ວງແລງພຸ້ນແຫຼະ ຊ່ວງຄ່ຳຊ່ວງແລງ. ເຮົາກໍເບິ່ງກ່ອນ ເຮົາກໍໄດ້ເບິ່ງປຶກສາກັບທາງທີມງານກ່ອນ. ແມ່ນ ຈົບຈາກນີ້ຊິໄປໃສຕໍ່? ພານ້ອງໂອບໍ່? ມັນ ເບິ່ງໄປພີ່ນ້ອງເນາະ ລໍຕິດຕາມລໍຊົມເບິ່ງໄປ. ໃນເລື່ອງທີ່ເລື່ອງທາງເຮົານີ້ຄືທີ່ເຫັນນີ້ແຫຼະ ວ່າເປັນຂອງທາງນ້ອງໂອເຕັມທີ່ແລ້ວ. ແມ່ນ ເປັນທີ່ຮຽບຮ້ອຍແລ້ວເນາະ. ອັນໃດມັນຮົກມັນເຫື່ອຮັກສາເອົາບັດນີ້. ສຳລັບໜຸ່ມໂອຍມາຢູ່ແລ້ວ ຖືວ່າເລື່ອງຮົກເຫື່ອນີ້ບໍ່ມີເລີຍ. ເຮັດໃຫ້ໄດ້ເດ້ສັດ ເຮັດໃຫ້ໄດ້ເດ້ ກໍວ່າແນວນັ້ນ ສົມກັບອັນຫຼັກຜູ້ໃຫຍ່ເພິ່ນຊື້ໃຫ້ຫັ້ນແຫຼະເນາະ. ແນວໃດມັນອັນກ້ຽງມັນງາມ ຮັກສາເອົາ ເບິ່ງແຍງເອົາ. ຄືວ່າຂອງລາວລະວ່າ ຂອງລາວກໍເປັນຄືກັນບໍ່? ຂອງລາວກໍແບບນີ້ເດ້. ຂອງບໍ່ຈອຍ ຂອງບໍ່ຈອຍ ແມ່ນບໍ່? ສີສົ້ມ. ສີໜ້າລາຄາ ເອົາ ຄືຊິປະມານນີ້ແຫຼະ. ເອົາ ສະບາຍດີເດີໜຸ່ມໂອຍ. ສະບາຍດີ ສະບາຍດີ ຢູ່ດີມີແຮງ. ດຽວວ່າກັນຊິຈົບຄລິບກ່ອນພີ່ນ້ອງເນາະ. ຄລິບໜ້າຄລິບໃນພໍ້ກັນໃໝ່ ເຈີກັນໃໝ່ ພີ່ນ້ອງເນາະ. ເພື່ອນຊານເພິ່ນ ນີ້ກໍຊິຈົບກ່ອນພີ່ນ້ອງ. ຈັ່ງໃດກໍຕິດຕາມເບິ່ງຊົມໄປນຳກັນ. ໂອເຄພີ່ນ້ອງເນາະ ສະບາຍດີເດີພີ່ນ້ອງ ບາຍບາຍ.